ສະບາຍດີ. ອັນນີ້ແມ່ນຂັບລົດເລາະເບິ່ງແຖວບ້ານດົງຄຳຊ້າງເນີ ຢູ່ທາງໃນ ທາງລຸ່ມພີ້ ໃນຫ້ອມໃນຊອຍ ຈະເປັນບ້ານດົງຄຳຊ້າງ. ປົກກະຕິແລ້ວດົງຄຳຊ້າງນີ້ເສັ້ນທາງໃຫຍ່ມັນກໍຈະຈະເລີນ. ອັນນີ້ມັນຊອຍລົງມາແຖວທົ່ງໄຮ່ທົ່ງນາພີ້ແຫຼະ ທາງລຸ່ມພີ້ແຫຼະ ກໍຈະແບບຢູ່ກັນຕາມແບບທຳມະຊາດໄດ້ໜ້ອຍໜຶ່ງ. ຖະໜົນຫົນທາງກໍແບບບໍ່ຄ່ອຍສະດວກປານໃດ ມັນແຄບ ໄດ້ຄ່ອຍໄປຄ່ອຍມາ ເປັນທາງແດງ. ຄ່ອຍໆເລາະຖ່າຍໄປໃຫ້ທ່ານຜູ້ຊົມເບິ່ງ. ວ່າບັນຍາກາດຢູ່ແຖວດົງຄຳຊ້າງຈະເປັນຈັ່ງໃດ ໄປເບິ່ງນຳກັນເລີຍ. ແຖວໆນີ້ຖ້າໃຜບໍ່ໄດ້ມາກໍແປກໆເລີຍໜ້ອຍໜຶ່ງ ຖ້າໃຜເຄີຍມາແລ້ວກໍຈະຄຸ້ນໆເປັນທຳມະດາ. ເອີຍ ບ້ານເຮົາຫົນທາງຕ້ອງຂັບລົດກັນເປັນຈັ່ງຊີ້ໂລດ. ຖ້າມີລົດສວນມາກໍຕ້ອງໄດ້ຊະລໍໆກັນ ເພາະທາງມັນຫຼີກກັນຍາກ ທາງແຄບ. ເອີ ຮອດທາງໃຫຍ່ແລ້ວນີ້ ທາງປູເບຕົງ ທາງໃຫຍ່ນີ້ນະ. ຄັນລ້ຽວຂວາໄປພຸ້ນກໍຊິອອກເມືອງນ້ອຍຊຽງດາ, ລ້ຽວຊ້າຍໄປນີ້ກໍຊິອອກພຸ້ນແຫຼະ ບ້ານໄຮ່ ທາງໄປບ້ານນາໄຮ່ ທາງອອກໂຮງງານເບຍໄປທ່າເດື່ອພຸ້ນ. ນີ້ຖະໜົນເພິ່ນກໍບອກວ່າທາງໄປຊື່ກະໄປທ່າເດື່ອ ລູກສອນຊີ້ໄປ. ຮອດນີ້ກໍໄຟແດງດົງຄຳຊ້າງ. ຖ້າໄປຊື່ກໍຈະໄປອອກໂຮງງານເບຍ ແລ້ວກໍໄປອອກທ່າເດື່ອ ເສັ້ນທາງທ່າເດື່ອ. ຖ້າລ້ຽວຂວານີ້ກໍຈະໄປໜອງໄຮ ເພິ່ນຈະບອກໜອງໄຮ ໄປອອກໜອງໄຮ ໄປອອກຖະໜົນກຳແພງເມືອງ. ກໍຈະເປັນທົ່ງນາໄດ້ໜ້ອຍໜຶ່ງ. ເພາະແຖວນີ້ຟາກຊ້າຍຟາກຂວານີ້ມັນຈະເປັນນ້ຳທີ່ມາຈາກບຶງທາດຫຼວງ ເປັນຄອງນ້ຳ ຕ້ອງມາໄລ່ຜ່ານກາງໆ. ຕອນນີ້ກໍເປັນເວລາ 2 ໂມງເຄິ່ງ. 2 ໂມງເຄິ່ງຂອງວັນທີ 26 ເດືອນ 4 ປີ 2025. ທາງໜ້ານີ້ກໍຈະເປັນສາມແຍກ ລ້ຽວຊ້າຍນີ້ກໍໄປອອກຖະໜົນທ່າເດື່ອ ອັນນີ້ມັນຖະໜົນກຳແພງເມືອງ ຫຼືວ່າ T4 ຖະໜົນ T4 ຫຼືວ່າຖະໜົນກຳແພງເມືອງ. ຄັນລ້ຽວຂວາໄປນີ້ກໍຊິໄປທາງດອນກອຍພຸ້ນແຫຼະ ອອກໄປທາງໂພນທັນ ໄປທາງສອດອອກທາດຫຼວງເໜືອ. ໄປທາງວຽງຈະເລີນ ຄັນໄປທາງຊື່ໄປນີ້ ໄປຈົນສຸດທາງນີ້ກໍໄປອອກວຽງຈະເລີນ ຕຳໃສ່ຖະໜົນໂພນເຄັງພຸ້ນລະ. ບໍ່ແມ່ນຖະໜົນໂພນເຄັງ ຕຳໃສ່ຖະໜົນໄກສອນ ພົມວິຫານ ແຕ່ເປັນບ້ານໂພນເຄັງ. ແຖວນີ້ແມ່ນໜອງໄຮ ແຖວນີ້. ບ້ານໜອງໄຮ ຕໍ່ໄປບ້ານໜອງໄຮ ແລ້ວກໍເປັນບ້ານທົ່ງຕ້ອນຢູ່ເບື້ອງຊ້າຍ ແຖວນີ້ທົ່ງຕ້ອນ ແລ້ວກໍອອກໄປພຸ້ນກໍເປັນບ້ານດອນກອຍ ຕໍ່ໆກັນໄປຈົນຮອດພຸ້ນແຫຼະ ໂພນທັນ. ມີຫຼາຍບ້ານຢູ່ ຊົ່ວຊິໄປຮອດວຽງຈະເລີນ. ຈະຂັບຂີ່ລົດນີ້ໄປເລື້ອຍໆ ເບິ່ງຕາມຖະໜົນຫົນທາງ ວິຖີຊີວິດຂອງປະຊາຊົນຊາວນະຄອນຫຼວງວຽງຈັນ ໃຊ້ຖະໜົນຫົນທາງກັນຈັ່ງໃດ ແລະ ຖະໜົນຫົນທາງມັນກໍຈະເລີນກັນສ່ຳໃດ. ພາທ່ານຜູ້ຊົມໄປເບິ່ງນຳກັນເລີຍ. ຕອນນີ້ມັນພາກັບຄືນທາງເກົ່າແລ້ວເນາະ. ອັນນີ້ກໍຖະໜົນກຳແພງເມືອງຄືນເກົ່າ ໄປຮອດໂຮງໝໍເສດຖາທິລາດ ແລ້ວກໍໂຄ້ງກັບຄືນມາ. ແລ້ວຊິເຂົ້າໄປແຖວບ້ານດົງສະຫວາດ. ຊິພາທ່ານຜູ້ຊົມໄປເລາະເບິ່ງບ້ານດົງສະຫວາດ. ກາດຮ້ອນອົບເອົ້າຫຼາຍມື້ນີ້. ອຸນຫະພູມຢູ່ທີ່ 37 38. ລ້ຽວຂວານີ້ກໍຊິເຂົ້າໄປແຖວບ້ານດົງສະຫວາດ. ບ້ານດົງສະຫວາດນີ້ກໍເປັນບ້ານເກົ່າບ້ານແກ່. ອັນນີ້ແມ່ນຮ່ອມລ້ຽວເຂົ້າວັດດົງສະຫວາດ. ເປັນຮ່ອມນ້ອຍໆ ແຄບໆ ຄືກັນນັ້ນແຫຼະ. ລົດນີ້ກໍພໍຫຼີກກັນໄດ້ ຕ້ອງໄດ້ຄັນໜຶ່ງຈອດ ຄັນໜຶ່ງຄ່ອຍໆໄປຈຶ່ງໄດ້ແຖວນີ້. ມາບ່ອນນີ້ກໍເອົາກວ້າງໄດ້ອອກໜ້ອຍໜຶ່ງ ໄຄໜ້ອຍໜຶ່ງ. ທາງແດງໝໍນີ້ ທາງຜູ້ຍ່າງຂາດເປັນກຸ່ມ ຄ່ອຍໄປຄ່ອຍມາ. ນີ້ກໍສາມແຍກ ສາມແຍກດົງສະຫວາດ ລ້ຽວຂວາກໍຈັ່ງໄປທາງໜ້າວັດດົງສະຫວາດ ຄັນລ້ຽວຊ້າຍໄປທາງຫຼັງລົງດົງສະຫວາດນີ້. ອັນນີ້ມັນບ້ານດົງສະຫວາດໝົດແຫຼະ ເປັນຊອກເປັນຊອຍ. ດຽວຂຶ້ນໄປນີ້ກໍເປັນອອກທາງຫຼັງວັດດົງສະຫວາດ. ຄືສົມຄຳວ່າດົງສະຫວາດແທ້ໆ ບັດຢູ່ເບື້ອງຂວາມືນີ້ຍັງເປັນດົງຢູ່ເດ້ ເປັນປ່າໄມ້ຢູ່ເດ້. ທີ່ເຫັນທຸງຢູ່ຫັ້ນລະແມ່ນປະຕູໂຂງເຂົ້າວັດ ແຕ່ເປັນທາງຫຼັງເບື້ອງນີ້ນີ້ ພໍດີອ້າຍຈົວອອກມາ ໂຂງນີ້ເປັນທາງຫຼັງ ທາງໜ້າມັນຢູ່ເບື້ອງຟາກນັ້ນພຸ້ນ. ໝົດລະ ບັດນີ້ທາງເບຕົງອະ ມັນຈະເປັນແຕ່ທາງແດງນີ້ແຫຼະ. ເປັນທາງແດງນີ້ໄປຈົນຮອດ ບ້ານຫາດຊາຍຂາວ ລົງໄປລຸ່ມນີ້ ໄປສຸດນີ້ນະ ເປັນບ້ານຫາດຊາຍຂາວ. ລ້ຽວຂວາລົງໄປ ລ້ຽວຂວາລົງໄປກໍອອກໄປທາງພຸ້ນ ອອກໄປທາງດອນກອຍຄືເກົ່າ. ຄັນລ້ຽວຊ້າຍກໍອອກໄປທາງສົມຫວັງ ບ້ານຫຼັກ 8 ພຸ້ນແຫຼະ ໂຮງງານຢາສູບ 35 ຄັນໄປສຸດຮອດທາງເບຕົງ. ເປັນປ່າເປັນດົງຢູ່ ອັນນີ້ດົງສະຫວາດ.